ມື້ກ່ອນຍ່າງລົງມາຫຼັງບ້ານກໍໄດ້ກິ່ນຫອມໆຢູ່ ແຕ່ກໍບໍ່ໄດ້ໃສ່ໃຈ. ມື້ນີ້ກໍເລີຍແວະມາເບິ່ງ, ສະຫຼຸບແລ້ວໝາກໝີ່ສຸກຄາຕົ້ນ ແລ້ວກໍເນົ່າຖິ້ມ. ເນື່ອງຈາກວ່າເປັນລະດູຝົນ, ໝາກໄມ້ຖືກນ້ຳຫຼາຍ ມັນກໍຈະເນົ່າໄວ. ຫຼັງຈາກນັ້ນກໍໄດ້ບອກພໍ່ວ່າ ພໍ່ ຂໍກິນກົບແດ່ໄດ້ບໍ່? ຫຼັງຈາກທີ່ວ່າຈະກັບໄປປະຕິບັດວຽກ, ພໍ່ເພິ່ນກໍບອກ ກໍໄປຈັບເອົາໂລດແຫຼະ. ໂຕເອງກໍຂີ້ຄ້ານເດ້, ກໍເລີຍບອກວ່າ ເຈົ້າຫາຈັບເປື້ອນແລ້ວ ລະເຈົ້າໄປເອົາໃຫ້ລູກແດ່ເດີວ່າ. ຊ່ວງນີ້ເປັນຊ່ວງລະດູຝົນ, ນ້ຳກົບມັນກໍຈະຂຸ່ນໄວ, ສະນັ້ນເຮົາຕ້ອງໄດ້ໝັ່ນປ່ຽນນ້ຳມັນ. ພໍ່ຂ້ອຍກໍໃຈດີຈັບກົບໃຫ້ລູກສາວເມືອກິນ. ປົກກະຕິລ້ຽງໄວ້ກໍບໍ່ໄດ້ຄ່ອຍຈະໄດ້ກິນ ຫຼືວ່າໄປຂາຍອີ່ຫຍັງດອກ, ເນັ້ນໝີ່ ແບບຟີລແບບວ່າແມ່ນຫຍັງກໍມີຢູ່ໃນເຮືອນຊີ້ນະ. ແຕ່ຖ້າໃຜສົນໃຈ ດຽວຂ້ອຍຊິລັກກົບພໍ່ຂ້ອຍໄປຂາຍໃຫ້ເດີ. ກໍເຄີຍຖາມພໍ່ຢູ່ວ່າ ເຈົ້າລ້ຽງເຮັດອີ່ຫຍັງ? ລ້ຽງກໍຄືບໍ່ເຫັນເອົາຂຶ້ນມາກິນ, ລ້ຽງກໍບໍ່ສູ່ເຫັນເອົາຂາຍ. ເພິ່ນລະເວົ້າວ່າ ຢາກລ້ຽງກໍໃຫ້ລູກຫັ້ນແຫຼະຈ້າວຂາຍໃຫ້ ຖ້າວ່າມີຄົນຊື້ກະ. ບໍລິເວນນີ້ຈະເປັນບໍ່ລ້ຽງກົບຂອງພໍ່ຈົນເບິດ, ໂຕເອງວ່າຊິລັກຈັກບໍ່ສອງບໍ່ ເອົາໄປລ້ຽງຫອຍຊີ້ນະ. ຖືວ່າເປັນການກະເສດຄອບຄົວກໍວ່າແມ່ນ. ທາງຫຼັງຂອງເຮົາກໍມີຕົ້ນໝາກມ່ວງ ອັນນີ້ຫັ້ນນະ, ຕະກີ້ມັນເປັນດົກໆ ບາດແລ້ວມັນພໍໃຫຍ່ຂຶ້ນມາຫັ້ນນະ, ມັນໜ່ວຍມັນຈະແຕກຄ້າຍໆ ຄືມັນອວບອີ່ມແຮງຊີ້ນະ. ກໍບໍ່ທັນໄດ້ກິນສຸກຈັກເທື່ອຕົ້ນໂຕນີ້. ຕັດພາບມາເບິ່ງກົບນ້ອຍໆຂອງເຮົາ, ເບິ່ງມັນກຳລັງໃຫຍ່ຊ່ວງນີ້ເນາະ, ກົບເປັນບ່າວເປັນສາວ ແລ້ວກໍເປັນແນວພັນ. ກົບນີ້ນະ ຖ້າວ່າເຮົາລ້ຽງໄປແລ້ວເຮົາບໍ່ຂາຍ ເຮົາບໍ່ກິນ ມັນກໍຈະຊິກິນດຽວເອງຊີ້ນະ. ຖາມວ່າສ່ວນຫຼາຍກໍໄດ້ກິນບໍ່? ກໍບໍ່ໄດ້ສູ້ກິນດອກ, ແຕ່ວ່າພໍ່ເພິ່ນເປັນຄົນມັກລ້ຽງ. ອັນນີ້ກໍຄືນົກກະທາເທບ ເອີຍ ບໍ່ແມ່ນ ນົກນາງນວນເທບໂຕນີ້. ມັນຈະເປັນໂຕຕຸ້ຍໆໃຫຍ່ໆ ບໍ່ແມ່ນນົກກາງແກ. ກໍໜ້າຈະແມ່ນສາຍພັນດຽວກັບນົກກາງແກແຫຼະ, ແຕ່ວ່າໂຕນີ້ມັນເປັນສາຍພັນເທບຊີ້ນະ. ຕອນຊ່ວງໂຄວິດປິດບ້ານ ຖາມວ່າມີລ້ຽງສັດຫຼາຍໆແບບນີ້ໄດ້ເອົາມາກິນບໍ່? ຕອບໄດ້ເລີຍວ່າ ບໍ່ໄດ້ເອົາມາກິນ, ກໍຍັງຊື້ເພິ່ນກິນຄືເກົ່າ, ເພາະມັນເປັນຄວາມມັກ, ມັກລ້ຽງຫັ້ນລ້ຽງນີ້, ປູກຝັງລ້ຽງສັດຊີ້ນະ. ກະຕ່າຍນີ້ກໍໄດ້ຕອນໄປທ່ຽວຢູ່ປະເທດໄທ ແລະກໍຍັງມີສັດລ້ຽງອີກຫຼາຍໆຊະນິດທີ່ບໍ່ໄດ້ຖ່າຍໃຫ້ເບິ່ງ. ເອົາເປັນວ່າຖ່າຍຄລິບຫຼິ້ນພໍຫອມປາກຫອມຄໍແລ້ວກໍແລ້ວກັນ. ບາຍບາຍ ໄປກ່ອນ.